ສານເຈົ້າພໍ່ເມືອງໝື່ນ ສານເຈົ້າພໍ່ໝື່ນ ທີ່ນະຄອນພະນົມພີ່ນ້ອງ. ຕອນນີ້ຂ້າພະເຈົ້າໄດ້ຢືນຢູ່ຕໍ່ໜ້າ ຂຽນຢູ່ ມີຢູ່ສາມພາສານັ້ນເອງ, ໜຶ່ງພາສາໄທ, ພາສາອັງກິດ ແລະ ພາສາຈີນ. ກະປະຫວັດ ສວຍງາມ, ການຕົກແຕ່ງ ການຈັດຕ່າງໆ ພີ່ນ້ອງ ກະຄືພາສາທຳພີ່ນ້ອງ. ຖ້າຜູ້ຂ້າເອງກໍອ່ານບໍ່ໄດ້ ຈະເປັນພາສາທຳ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມສານເຈົ້າພໍ່ເມືອງໝື່ນ ສານເຈົ້າພໍ່ໝື່ນ ທີ່ນະຄອນພະນົມພີ່ນ້ອງ. ຕອນນີ້ຂ້າພະເຈົ້າໄດ້ຢືນຢູ່ຕໍ່ໜ້າສານເຈົ້າພໍ່ໝື່ນທີ່ນະຄອນພະນົມພີ່ນ້ອງ ປະເທດເພື່ອນບ້ານນັ້ນເອງ. ກະມື້ນີ້ໄດ້ມີໂອກາດທີ່ໄດ້ມາເອົາພາບບັນຍາກາດຢູ່ໃນສານນີ້ພີ່ນ້ອງ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີ ເພື່ອເຮົາຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕໍ່ໄປພີ່ນ້ອງ. ໄປ ເຂົ້າໄປຮັບຊົມເບື້ອງໃນພ້ອມກັນວ່າຈະເປັນແນວໃດພີ່ນ້ອງ. ກໍຖືວ່າເປັນຄັ້ງແລກໃນຊີວິດທີ່ຜູ້ຂ້າເອງກໍໄດ້ມາຮັບຊົມພີ່ນ້ອງ. ໄປເບິ່ງສະພາບເບື້ອງດ້ານນອກເນາະ. ນີ້ກໍຈະເປັນທາງເຂົ້າພີ່ນ້ອງ ຈະເປັນສານເຈົ້າພໍ່ໝື່ນນະຄອນພະນົມນັ້ນເອງ. ໃນສ່ວນເບື້ອງນີ້ກໍຈະເປັນການປະເພນີທາງນ້ຳຈາກນະຄອນພະນົມ ຂ້າມໄປທາງເບື້ອງນັ້ນຈະເປັນທ່າແຂກແຂວງຄຳມ່ວນນັ້ນເອງພີ່ນ້ອງ. ແຕ່ນີ້ຂ້າພະເຈົ້າຢູ່ຝັ່ງປະເທດເພື່ອນບ້ານ ຄືນະຄອນພະນົມນັ້ນເອງ. ນີ້ ບັດນີ້ຈະນຳພາ ມັນຢູ່ໃກ້ໆກັບບ່ອນດ່ານປະເພນີນີ້ເລີຍ. ມາແລ້ວຂ້າມມາກໍເຫັນຢູ່ນີ້ ໄປເຂົ້າເບິ່ງເບື້ອງໃນພ້ອມກັນເລີຍ. ກະຖືວ່າແບບນີ້ພີ່ນ້ອງເນາະ ກະຖືວ່າຈະເຂົ້າໄປເບິ່ງທາງເບື້ອງໃນວ່າເປັນສານ ເຮືອນສານພໍ່ໝື່ນນະຄອນພະນົມ. ນີ້ການຕົກແຕ່ງຖືວ່າເປັນແບບນີ້. ກະຮູບຮ່າງລັກສະນະການຕົກແຕ່ງທາງພາຍໃນກໍຖືວ່າລວດລາຍສວຍງາມ ກໍຖືວ່າໃນຈຸດນີ້ເພິ່ນກໍເຮັດເປັນພັກ. ທີ່ຈິງມັນກໍມີທີ່ໄປທີ່ມາຂອງສານພໍ່ໝື່ນນະຄອນພະນົມ. ນອກຈາກນັ້ນແລ້ວ ຢູ່ໃນຈຸດນີ້ກໍຈະມີຕູ້ຮັບບໍລິຈາກສຳລັບຄ່ານ້ຳປະປາ, ຄ່າກະແສໄຟຟ້າ, ບຳລຸງການສຶກສາຂອງພະພິກຂຸ ແລະ ສາມະເນນພາຍໃນວັດພີ່ນ້ອງ. ນີ້ ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ຄືເບິ່ງຢູ່ໃນສະພາບແລ້ວກໍທຸກຄົນກໍສາມາດເຂົ້າມາຈູດທູບຈູດທຽນ ວາງດອກໄມ້ກໍແລ້ວແຕ່ບຸກຄົນ ແລ້ວແຕ່ສະດວກ ແລ້ວແຕ່ຄວາມເຊື່ອສ່ວນບຸກຄົນພີ່ນ້ອງ. ນີ້ກໍສານພໍ່ໝື່ນທີ່ນະຄອນພະນົມນັ້ນເອງ. ຢູ່ໃນນີ້ກໍຈະເຫັນປະຫວັດຕ່າງໆເນາະ ທີ່ເພິ່ນໄດ້ຂຽນຢູ່ ມີຢູ່ສາມພາສານັ້ນເອງ, ໜຶ່ງພາສາໄທ, ພາສາອັງກິດ ແລະ ພາສາຈີນ. ກະປະຫວັດເພິ່ນກໍຈະຢູ່ໃນນີ້ ກະຄືວ່າ ສານເຈົ້າພໍ່ໝື່ນເປັນສານເຈົ້າສັກສິດຂອງຊາວນະຄອນພະນົມພີ່ນ້ອງ. ຖືວ່າທຸກຄົນກໍສາມາດ ຫຼືວ່າທຸກທ່ານສາມາດຢຸດແລ້ວກໍອ່ານໄດ້ພີ່ນ້ອງ, ຢຸດໃນວິດີໂອແລ້ວອ່ານໄດ້. ໃນເບື້ອງໃນ ຄືທ່ານຜູ້ຊົມເຫັນກໍຈະເປັນແບບຫຼັງຄາເພິ່ນເຈາະ, ກໍຖືວ່າຍາມຝົນນີ້ນ້ຳກໍຈະຕົກໄຫຼລົງມາ ໂຕນລົງນີ້ ແລ້ວກໍຈະໄຫຼອອກທໍ່ລະບາຍອອກໄປພີ່ນ້ອງ. ບັດນີ້ຈະນຳພາທ່ານຜູ້ຊົມອອກໄປເບິ່ງເບື້ອງນອກພີ່ນ້ອງ ໃນວັດ. ອອກມາຢູ່ໃນວັດ ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍແມ່ນສານພໍ່ໝື່ນນະຄອນພະນົມ ທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມໄດ້ເຂົ້າຮັບຊົມພາຍໃນ. ບັດນີ້ຈະອອກໄປທາງເບື້ອງນີ້ ໄປຮັບຊົມວັດພີ່ນ້ອງ ທີ່ຢູ່ແຄມນ້ຳຂອງນີ້ເອງ. ໄປຮັບຊົມ ຍ່າງໄປບຸນ ແລ້ວກໍອອກໄປຈຸດນັ້ນພີ່ນ້ອງ. ກໍຖືວ່າໃນພາບບັນຍາກາດຢູ່ພາຍໃນວັດ ກໍຄືທ່ານຜູ້ຊົມເຫັນຢູ່ນີ້ ກໍຈະມີຕົ້ນໄມ້ອ້ອມຮອບ ສ ວຍງາມພີ່ນ້ອງ. ການຕົບແຕ່ງລັກສະນະຂອງວັດກະສວຍງາມ, ການປະດັບປະດາພາຍໃນພາຍນອກນີ້. ນີ້ກະຖືວ່າຄືທ່ານຜູ້ຊົມເຫັນ ສວຍງາມ. ແຕ່ວ່າທີມງານຊ່ອງສະຫວັນບັນນາຈະເອົາແຕ່ພາບບັນຍາກາດເບື້ອງນອກມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ, ໃນສ່ວນເບື້ອງໃນຈະບໍ່ໄດ້ມາໃຫ້ຊົມ. ນີ້ກະຖືວ່າກໍສາມາດຂຶ້ນໄປກາບໄດ້. ນີ້ກໍຈະເປັນຄຳອະທິຖານບູຊາພະເຈົ້າພະທຽນ. ກະຖືວ່າກະມາກາບເວົ້າເປັນຄຳອະທິຖານຢູ່ໃນນີ້ ຄືທ່ານຜູ້ຊົມເຫັນພີ່ນ້ອງ. ກະຖືວ່າທຸກຄົນມາຮັບຊົມກໍສາມາດ ນີ້ ແຜ່ປັດໄຈ ຊື້ກະເບື້ອງຕ່າງໆຢູ່ໃນນີ້ ຄືທ່ານຜູ້ຊົມເພິ່ນເຫັນວ່າ ເພື່ອບູລະນະຮັກສາວັດແຫ່ງນີ້. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ກະຖືວ່າມາເບິ່ງ ນີ້ຖືວ່າຄາຖາບູຊາທ້າວເວດສຸທຳ ນີ້ ອ່ານເອົາພີ່ນ້ອງ. ບາດນີ້ຈະນຳພາທ່ານຜູ້ຊົມມາເບິ່ງໃນຈຸດເບື້ອງໃນເນາະ ວ່າຈະເປັນແນວໃດ. ນະ ຕາມເລີຍ ຕາມເລີຍ ຂຶ້ນໄປຖ່າຍວິດີໂອຂ້າງເທິງໄດ້ບໍ່? ໄດ້ເນາະ. ບັດນີ້ຈະນຳພາທ່ານຜູ້ຊົມເຂົ້າໄປເບິ່ງເບື້ອງໃນຄັບເນາະ ໄປເບິ່ງ ໄປຮັບຊົມເດີ ແຕ່ວ່າບັນຍາກາດຂ້າງໃນຈະເປັນແບບໃດ ໄປຕິດຕາມຮັບຊົມພ້ອມກັນພີ່ນ້ອງ. ກໍຖືວ່າຢູ່ໃນນີ້ກໍຈະເປັນ ນີ້ ພະພຸດທະຮູບພີ່ນ້ອງ ຄືການຕົບແຕ່ງລັກສະນະແມ່ນສວຍງາມຄືແບບວັດຢູ່ໃນ ສປປ ລາວ ພີ່ນ້ອງ ເພາະວ່າຖືສາສະໜາພຸດເຊັ່ນດຽວກັນ. ຖືວ່າໃນນະຄອນພະນົມກໍຄືປະຊາຊົນສ່ວນຫຼາຍກໍຈະເປັນທາງອີສານພີ່ນ້ອງ ຖືວ່າເຮັດໄຮ່ເຮັດນາແບບດຽວກັນກັບທາງຝັ່ງ ສປປ ລາວ. ນີ້ກໍຄືວ່າພະພຸດທະຮູບຢູ່ໃນຈຸດນີ້ ຜູ້ຄົນກໍສາມາດເຂົ້າມາຈູດທູບຈູດທຽນເນາະ ສ່ຽງຊີແບບດຽວກັນເລີຍພີ່ນ້ອງ. ນີ້ຖືວ່າສວຍງາມ. ຖືວ່າເພດານຕົກແຕ່ງ ນີ້ ຖືວ່າຢູ່ໃນຮູບພາບທີ່ຢູ່ໃນນັ້ນ ກໍຈະມີຜູ້ອະທິບາຍວ່າທີ່ໄປທີ່ມາເປັນແບບໃດພີ່ນ້ອງ. ກໍຖ້າຮູ້ປະຫວັດຕ່າງໆກໍຈະດີທີ່ສຸດ. ນີ້ຈະມີຜູ້ອະທິບາຍທີ່ໄປທີ່ມາ ມີຄວາມໝາຍໝົດ ທີ່ວ່າເປັນຮູບແຕ້ມໃສ່ໃນນັ້ນ. ສວຍງາມ ການຕົບແຕ່ງ ການຈັດຕ່າງໆ ພີ່ນ້ອງ ກໍຄືວ່າໃນນີ້ເພິ່ນກໍຈະເຮັດເປັນແກ້ວບັງໄວ້ນີ້ ເປັນແກ້ວບັງໄວ້ໃຫ້ເບິ່ງໃນ ຖືວ່າໃຫ້ເຂົ້າບ່ອນ ໃຫ້ເປັນລະບຽບພີ່ນ້ອງ ສວຍງາມ. ເປັນຈັ່ງໃດທ່ານຜູ້ຊົມ, ນັ້ນກໍແມ່ນທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມເຂົ້າມາຮັບຊົມພາຍໃນວັດ ແລະ ບ່ອນພະພຸດທະຮູບທີ່ເພິ່ນປະຕິສັງຂອນຢູ່ໃນນີ້ ທີ່ຢູ່ອຳເພີນະຄອນພະນົມ ປະເທດເພື່ອນບ້ານໄທນັ້ນເອງ, ກໍທີ່ຢູ່ກົງກັນຂ້າມກັບທ່າແຂກແຂວງຄຳມ່ວນພີ່ນ້ອງ. ກະບັດນີ້ກໍຈະໄດ້ອອກໄປຮັບຊົມເບື້ອງນອກ ແລ້ວກໍຈະໄປເບິ່ງເລາະແຄມຂອງພີ່ນ້ອງ ຈະເປັນແນວໃດໄປ. ກະຖືວ່າຄືໃນຈຸດທາງຂັ້ນໄດຂຶ້ນນີ້ ເພິ່ນກໍໄດ້ມີເຮັດຮູບປັ້ນຫົວພະຍານາກທີ່ວ່າສວຍງາມ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ກໍຖືວ່າຈຸດນີ້ເພິ່ນກໍໄດ້ເປັນແທ່ງ ເປັນຈຸດທີ່ໃສ່ຫີນ. ແຕ່ວ່າຢູ່ໃນຫີນນີ້ເພິ່ນຂຽນເປັນພາສາທຳພີ່ນ້ອງ, ຖ້າຜູ້ຂ້າເອງກໍອ່ານບໍ່ໄດ້ ຈະເປັນພາສາທຳ. ເປັນຈັ່ງໃດທ່ານຜູ້ຊົມ, ນັ້ນກໍແມ່ນການນຳສະເໜີວິດີໂອຕອນທີໜຶ່ງ ທີ່ວ່າຢູ່ວັດໃນນະຄອນພະນົມ ທີ່ໃນສານພໍ່ໝື່ນນະຄອນພະນົມພີ່ນ້ອງ. ມາຮອດນີ້ການນຳສະເໜີວິດີໂອນີ້ຂໍຈົບພຽງເທົ່ານີ້. ຕອນຕໍ່ໄປຈະນຳພາທ່ານຜູ້ຊົມໄປເບິ່ງເບື້ອງແຄມຂອງພີ່ນ້ອງ ຈະເປັນຈັ່ງໃດ.